ສະບາຍດີທຸກຄົນ, ບໍ່ໄດ້ຖ່າຍວລັອກດົນ, ນີ້ກໍເລີຍຈະມາຖ່າຍວລັອກ ເພາະວ່າຈະເດີນທາງກັບເຊກອງ. ຕອນນີ້ເປັນເວລາ 1:23 ກຳລັງຕຽມຕົວຊິອອກເດີນທາງ ແຕ່ວ່າຍັງບໍ່ຕື່ນ. ແຕ່ອັນນີ້ລຸກອາບນ້ຳລະ, ດຽວກຳລັງຊິຕຽມໂຕ, ດຽວຊິໄປປຸກກັນ. ໃຫ້ທຸກຄົນ ດຽວອັບເດດເສັ້ນທາງວ່າຕອນນີ້ເສັ້ນທາງປີ 2025 ເປັນແນວໃດ, ເສັ້ນທາງໄປໃຕ້ເປັນແນວໃດເນາະທຸກຄົນ, ດຽວອັບເດດໃຫ້ເບິ່ງເດີ. ໄດ້ເວລາອອກເດີນທາງກັນແລ້ວທຸກຄົນ. ຕື່ນຕຽມຕົວຕັ້ງແຕ່ 1 ໂມງປາຍ, ຕອນນີ້ 2 ໂມງປາຍລະ, ກຳລັງຊິອອກເດີນທາງເດີ. 2 ໂມງປາຍ ໄມ່ມີຄົນຈ້າ, ສອງຄົນ ສາມຄົນ, ລູກຊາຍຢູ່ຫຼັງລົດ, ລູກຊາຍຂ້ອຍ. ໄປທຸກຄົນ, ດຽວອັບເດດເສັ້ນທາງໃຫ້ທຸກຄົນເບິ່ງເດີ. ໄປ. ຕາມຕົວເສັ້ນທາງເນາະ. ຂີ້ເໝັ້ນ ຂີ້ເໝັ້ນ. 7 ໂມງ 19 ນາທີ. ຕອນນີ້ມາແວ່ກິນເຂົ້າຢູ່ທ່າແຂກ, ຫິວແຮງ. ພໍດີແບບອອກເດີນທາງແຕ່ເທົ່າໃດ 2 ໂມງປາຍ, ຮອດທ່າແຂກ 7 ໂມງປາຍ. ໜັກໜ່ວງຢູ່, ບໍ່ໄດ້ນອນເບິດຄືນຂ້ອຍ. ຕອນນີ້ຂໍເຕີມພະລັງກ່ອນ, ດຽວເດີນທາງຕໍ່. ກິນເຂົ້າແລ້ວທຸກຄົນ, ຫາກະກິນແລ້ວ, ຕອນນີ້ຂຶ້ນລົດແລ້ວ, ແຕ່ວ່າແນວກິນບໍ່ແຊບປານໃດເວີຍ. ຂ້ອຍເປັນຄົນແບບຂີ້ຕົວະບໍ່ເປັນ, ແຕ່ວ່າແນວກິນບໍ່ແຊບເວີຍ. ເສຍດາຍ, ຫິວເຂົ້າ, ອຸດສ່າອົດເຂົ້າມາ, ມາກິນຮ້ານນີ້, ຄິດວ່າຊິແຊບ, ບໍ່ແຊບເລີຍຈັກໜ້ອຍ, ເສຍດາຍເງິນ. ໄປທຸກຄົນ, ເດີນທາງຕໍ່. ໄປ, ຕອນນີ້ກຳລັງຈະອອກຈາກຮ້ານກິນເຂົ້າ. ໄປ, ເດີນທາງຕໍ່. ແລະ ຕອນນີ້ເຮົາເອງກະຮອດ ອີ່ຫຍັງເກາະ ບໍ່ຈື່ເວີຍ, ແຕ່ວ່າຂໍນອນພັກແປັບໜຶ່ງເນາະ, ເພາະວ່າອັນນີ້ຂັບລົດບໍ່ເປັນ, ຖ້າຂັບເປັນກະຄືຂັບໄປຕໍ່, ຂັບເປັນແຄ່ຜົວຄ່ະ, ກະເລີຍແບບຕ້ອງໄດ້ຖ້າເນາະ, ຖ້າໃຫ້ແບບໃຫ້ຜົວບັນທົມກ່ອນ, ໃຫ້ຜົວນອນ, ໃຫ້ຜົວເຊົາເມື່ອຍກ່ອນເນາະ, ແລ້ວເດີນທາງກັນໄປຕໍ່ຈ້າ. ລູກຊາຍເຮົາ. ຕອນນີ້ເນາະທຸກຄົນ ປ່ຽນເປັນອີກມື້ໜຶ່ງແລ້ວ ເພາະວ່າມື້ວານຂ້ອຍຮອດເຊກອງ ຮອດເຮືອນປະມານ 6 ໂມງປາຍ ເພາະວ່າຂ້ອຍແວ່ຢູ່ຈຳປາສັກ ແວ່ກິນເຂົ້າຢູ່ຈຳປາສັກປະມານ 3 ຊົ່ວໂມງ ນັ່ງຫຼິ້ນ ນັ່ງພັກຜ່ອນ ແລະ ຕອນນີ້ປ່ຽນເປັນອີກມື້ໜຶ່ງ ເພາະວ່າຮອດຫ້ອງປຸບ ຂ້ອຍນັອກທັນທີເລີຍ ໂຄດເມື່ອຍ ແບບເມື່ອຍ ແບບໂຄດເມື່ອຍ ຢາກນອນຢ່າງດຽວ ເພາະວ່າຂ້ອຍຕື່ນຕັ້ງແຕ່ 2 ໂມງ 2 ໂມງ ແລ້ວຂ້ອຍເດີນທາງແບບຍາວເລີຍ ຈົນປ່ຽນອີກມື້ໜຶ່ງ ແລ້ວຂ້ອຍ ຈົນແຈ້ງ ແລ້ວຂ້ອຍກະຂັບຕໍ່. ຂ້ອຍໄດ້ພັກຢູ່ສະຫວັນນະເຂດ ນອນຢູ່ສະຫວັນນະເຂດ ຢູ່ຂ້າງທາງນີ້ແຫຼະ ໄປຈອດຢູ່ຂ້າງທາງ ແລ້ວກະນອນປະມານຊົ່ວໂມງໜຶ່ງ ບໍ່ຮອດຊ້ຳນະ ປະມານ 3 ຫຼື 40 ນາທີ ແລ້ວຂ້ອຍກໍຕື່ນແລ້ວໄປຕໍ່ຈົນຮອດຈຳປາສັກ ແລ້ວຂ້ອຍໄດ້ພັກປະມານ 3 ຊົ່ວໂມງ. ຫຼັງຈາກນັ້ນຂ້ອຍເດີນທາງຕໍ່ຈົນຮອດເຊກອງ ຮອດເຊກອງປະມານຄ່ຳໆແດ່. ພໍໄດ້ຮອດເຮືອນປັບ ຂ້ອຍເຂົ້າມາຫ້ອງປຸບ ຫົວລົງໝອນປຸບ ຫຼັບຍາວເລີຍ ຈົນຕອນນີ້ແຈ້ງແລ້ວ. ຈະຣີວິວເສັ້ນທາງໃຫ້ເນາະ ເພາະວ່າເສັ້ນທາງອອກຈາກນະຄອນຫຼວງ ອອກຈາກຕົວເມືອງນະຄອນຫຼວງປຸບ ບໍ່ຄ່ອຍໂອເຄປານໃດເວີຍ ສຳລັບເສັ້ນທາງ. ຫຼັງຈາກທີ່ເຮົາອອກຈາກຕົວນະຄອນຫຼວງເນາະ ມັນຈະມີເສັ້ນ 13 ໃຕ້ໄປ ເລີ່ມຕັ້ງແຕ່ຫຼັກ 21 ໄປ ມັນບໍ່ຄ່ອຍດີປານໃດເສັ້ນທາງ ຍາວໄປ ບໍ່ດີເລີຍ. ເສັ້ນທາງຈະມີຂຸມມີບໍ່ຕະຫຼອດ ຈົນຮອດບໍລິຄຳໄຊ ຈົນຮອດບໍລິຄຳໄຊເນາະທຸກຄົນ. ເສັ້ນທາງກະດີ ຖືວ່າແບບໂຄດດີເລີຍແຫຼະ ອິດສາເຂົາເນາະ ແຂວງເຂົາຄືແບບເສັ້ນທາງໂຄດດີ. ຈົນຮອດເສັ້ນທາງດີນີ້ ຮອດຄຳມ່ວນ ທ່າແຂກເນາະ. ຫຼັງຈາກກາຍທ່າແຂກໄປຮອດສະຫວັນນະເຂດ ກະຖືວ່າ ສະຫວັນນະເຂດຖືວ່າຍັງໂອເຄຢູ່ ຍັງພໍໄປພໍມາໄດ້ຢູ່. ແລ້ວແຕ່ສະຫວັນນະເຂດໄປເຂົ້າສາລະວັນ ບາດນີ້ ປ້າ ໜັກ ໜັກທຸກຄົນ. ສຳລັບເສັ້ນທາງແມ່ນໜ້າຈະປະມານນີ້ເນາະທຸກຄົນ. ເສັ້ນທາງທີ່ດີທີ່ສຸດກໍຄືເລີ່ມແຕ່ບໍລິຄຳໄຊທຸກຄົນ ບໍລິຄຳໄຊຈົນຮອດສະຫວັນນະເຂດ ໂອເຄເລີຍ. ຫຼັງຈາກນັ້ນກໍຄືໜັກໜ່ວງທຸກຄົນ. ສຳລັບໃຜທີ່ລົດເກັງ ລົດນ້ອຍ ລົດເຕ້ຍ ກໍຄິດດີໆ. ພວກຂ້ອຍກໍຄືຊົງຈີບກໍຍັງແບບເຈີຂຸມແບບໜັກເຕີບຄືກັນ ຕົກຂຸມຫຼາຍຮອບຄືກັນ ເພາະວ່າບາງເທື່ອກໍເມີໆຄືກັນ ເພາະວ່າບໍ່ໄດ້ຫຼັບ. ໂອເຄທຸກຄົນ ເຈີກັນຄລິບໃໝ່. ສຳລັບຄລິບນີ້ ບາຍບາຍຈ້າ.